ບັກຄວາຍເອີຍ ປານໃດຊິຍົກ ຍາມໃດຊິຍົກ ປານໃດຊິຍົກຈັກເທື່ອ. ໂອ້ຍ ໄອ້ກີບເອີຍ ຂ້ອຍບໍ່ໄຫວແລ້ວ ມື້ນີ້ເພຍ ຈັ່ງໃດກໍບໍ່ຮູ້ ຂໍນັ່ງລົມນຳຊື່ໆກໍແລ້ວກັນເດີ. ໂຫ ເຈັດເອີຍ ໜ້ອຍດຽວໜຶ່ງນາ. ແຕ່ວ່າມື້ວານນີ້ຂ້ອຍກໍກອກໄປຫຼາຍຄືກັນ ມື້ນີ້ຂໍຍັງໆໄວ້ກ່ອນດີກວ່າ. ເຮີ ຢ້ານເມຍຕິເຈັດ ຮີບຍົກເຖາະ ຈັກໜ້ອຍເມຍນ້ອງມາເຫັນກໍຊິຫາວ່າອ້າຍຊວນເຈັດດື່ມ. ບາ ບໍ່ກ່ຽວຫຍັງກັບເມຍໃດ ເອົາແທ້ໆ ຊ່ວງນີ້ບໍ່ຮູ້ສຶກຢາກນາ. ເອົານາເຈັດ ຍົກເຖາະ ຖືວ່າເປັນກຳລັງໃຈໃຫ້ອ້າຍນີ້ນາ ອ້າຍກຳລັງມີເລື່ອງດີໆຊິເລົ່າໃຫ້ຟັງນີ້. ເລື່ອງຫຍັງອີກ? ຖ້າເຈັດບໍ່ຍົກ ອ້າຍຊິບໍ່ເລົ່າ. ແມ່ນຫຍັງນໍ ອ້າຍນີ້ນະ. ເລື່ອງມ່ວນ ຮັບຮອງວ່ານ້ອງໄດ້ຟັງແລ້ວຫາຍເພຍເລີຍ. ເອົາກໍເອົາ ຈອກດຽວເດີ. ຢ້ຽມເລີຍເຈັດ. ວ່າແຕ່ວ່າ ຫວ່າງກີ້ນ້ອງບອກວ່າເພຍ ແມ່ນບໍ່ເຈັດ? ເອີ ໜ້ອຍໜຶ່ງ. ອ້າຍຊິເລົ່າຫຍັງໃຫ້ຟັງ ຮັບຮອງວ່າຫາຍເພຍປານປິດຖິ້ມ. ວ່າມາ. ມື້ຄືນອ້າຍ ເອົ້າ ລີລາຢູ່ຫັ້ນແຫຼະ. ຫຼິ້ນງານເມຍຊະຢູ່ໝັດເລີຍ. ເຮີ ຫຼິ້ນງານເມຍ ເປັນຫຍັງນໍ ປົກກະຕິເຫັນຢ້ານເມຍນາ. ໂອ້ ນ້ອງກໍເວົ້າດູຖູກອ້າຍໂພດ. ພໍແອຕິ ມື້ຄືນນີ້ອີນາງເມຍເພິ່ນສຽງດັງຕົວະ ອ້າຍກໍຕ້ອງສັ່ງສອນໃຫ້ສຳນຶກບາດນີ້. ສັ່ງສອນຈັ່ງໃດໄອ້ກີບ ຂ້ອຍບໍ່ເຄີຍເຫັນເຈົ້າຂຶ້ນສຽງໃສ່ເມຍຈັກເທື່ອນາ. ບາ ອ້າຍກໍມີມຸມລູກຜູ້ຊາຍເດີ. ເຮີ ເອີ ມື້ຄືນນີ້ອ້າຍລຸກຂຶ້ນຢືນປະເຊີນໜ້າເລີຍ. ຈັ່ງໃດກໍບາດ? ຮ້ອງສຽງດັງລັ່ນເຮືອນຫັ້ນແຫຼ້ວ ແລ້ວກະ ແມ່ນຫຍັງນໍ? ຊັດເຂົ້າໄປເຕັມໝັດ. ຮະ ບໍ່ໜ້າເຊື່ອ. ບໍ່ເຊື່ອກໍຕ້ອງເຊື່ອ. ແລ້ວລາວເປັນແນວໃດ? ຫຶ ນາງນັ້ນຫວາ ງຽບກິບ ບໍ່ກ້າຖຽງຈັກຄຳ. ຮູ້ລິດຂ້ອຍລະບໍບາດນີ້? ສຸດຍອດເລີຍໄອ້ກີບ ນັບຖື ນັບຖື. ວ່າແຕ່ວ່າມື້ນີ້ລາວໄປໃສ ບໍ່ເຫັນມາພໍ້ແຖວນີ້ຊັ້ນນະ? ອໍ ນາງນັ້ນຫວາ ພຸ້ນ ໄປທຳບຸນຢູ່ວັດພຸ້ນ ໄປຕັ້ງແຕ່ເຊົ້າ. ຄືຊິຂວັນເສຍກັບມັດພິຄາດຂອງອ້າຍຕິບໍ? ຫຶ ມັດພິຄາດ? ວ່າແຕ່ວ່າເຈົ້າກ້ອຍໃສ່ລາວ ເວົ້າໃຫ້ຟັງດີໆດູ ຂ້ອຍຢາກຮູ້ນີ້ນະ. ເອີ ກະຕີອົງນ້ຳນັ້ນແຫຼ້ວ. ໂອ້ ຫຶ ຕີອົງນ້ຳ? ເອີ. ໂອ້ ຂ້ອຍລະວ່າແມ່ນຕີເມຍ ທີ່ແທ້ແມ່ນມັດພິຄາດອົງ. ອ້າວ ມັນກໍເປັນວິທີການສະແດງອຳນາດໃນແບບຂອງອ້າຍເດ້ລະ. ເອີ ໄດ້ຜົນ ໄດ້ຜົນ ກຳຈອກ ກຳຈອກ. ມາ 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 ຕຳ ຕຳ. ກຳໃຫ້ກັບວີລະບຸລຸດຜູ້ພິຊິດອົງນ້ຳ.